ສະບາຍດີກັນຕອນທ່ຽງເດີພໍ່ແມ່ພີ່ນ້ອງ. ມື້ນີ້ກິນເຂົ້າຜັດສະເປນ ຫຼືວ່າປາເອຢາ. ມື້ນີ້ກະໃສ່ອັນໜໍ່ໄມ້ຝຣັ່ງ ດຳໆນີ້ກະແມ່ນເຫັດເດີພີ່ນ້ອງ ແລ້ວກະມີເນື້ອ ເນື້ອງົວ ມີເນື້ອເນາະ ແລ້ວກະອັນນີ້ກະແມ່ນກຸນຊຽງ ແລ້ວກະບັກບວບສະເປນ ແລ້ວກະຫົວຫອມໃຫຍ່. ມື້ນີ້ກະເຮັດກິນງ່າຍໆ ພີ່ນ້ອງ. ສະໄຕເຂົ້າຜັດສະເປນນີ້ສັງເກດເດີ ເຂົາເຈົ້າຈະບໍ່ເຮັດແບບວ່າ ອັນນີ້ມັນຄ່ອນຂ້າງແຊະເນາະ ເຂົາເຈົ້າຈະບໍ່ເຮັດແບບວ່າເມັດອ່ອນໆປານໃດເນາະ ເຂົາເຈົ້າຈະເຮັດແບບເປັນເມັດສະໄລແບບນີ້ນະ ກະບໍ່ເຖິງຂັ້ນວ່າແຂງຫຼາຍໃດພີ່ນ້ອງ ກະຖືວ່າໂອເຄເນາະ ເຫັນບໍ່? ໜ້າຕາກະຊິເປັນປະມານນີ້. ມື້ນີ້ກະຊິໃສ່ຜັກອ່າວຫຼາຍ ແລ້ວກະຊິໃສ່ໄຂ່ ໄຂ່ນີ້ກະເປັນໄຂ່ອັນແບບຕົ້ມແບບມະຕູມຫັ້ນນະພີ່ນ້ອງ ເຂົາເຈົ້າຮ້ອງຫຍັງເກາະ ໄຂ່ມະຕູມໃຊ່ປະ? ມື້ນີ້ຂ້ອຍກະຈະເອົາໄຂ່ວາງໃສ່ໜ້າແບບນີ້ ນີ້ ກິນກັບສະຫຼັດ. ອັນນີ້ເປັນອາຫານຈານທີສອງ ກິນງ່າຍໆ ພີ່ນ້ອງ ມື້ນີ້ນະ. ເນັ້ນແບບວ່າເນັ້ນຜັກ ຄ່ອນຂ້າງມີຜັກອ່າວຫຼາຍເນາະ ຂ້ອຍໃສ່ໜໍ່ໄມ້ຝຣັ່ງ ໃສ່ແຄຣອດ ເອີຍ ແຄຣອດວ່າຊັ້ນ ແຄຣອດບໍ່ມີພີ່ນ້ອງ ມື້ນີ້ລືມໄປ ຫົວຫອມໃຫຍ່ ແຊບ. ໄຂ່ຕົ້ມນີ້ກະເປັນຢາງໝາກຕູມຢູ່ພີ່ນ້ອງ ຕົ້ມມາປະມານແບບນີ້ລະມັນຈະຄ່ອຍແຊບ. ອາຫານທ່ຽງເດີນີ້ເດີ ອາຫານຈານທີສອງ ຈານແລກນີ້ກະຈະມີແບບວ່າສະຫຼັດ ສະຫຼັດລວມ. ອັນນີ້ກະຈະເປັນໜ້າຕາສະຫຼັດເດີພີ່ນ້ອງ ໃສ່ພາສຕ້າ ໃສ່ຫົວຫອມໃຫຍ່ ໄຂ່ຕົ້ມ ແລ້ວກະໝາກແຕງກວາ ແລະ ໝາກເຂືອເທດນຳ ໜ່ວຍນ້ອຍໆ ພີ່ນ້ອງ ແລ້ວກະສະຫຼັດເນາະ ແລ້ວກະອັນລູກອີ່ຫຍັງເກາະ ເປັນລູກສີມ່ວງໆຫັ້ນນະພີ່ນ້ອງ ຂ້ອຍກະບໍ່ຮູ້. ວິທີເຮັດນີ້ກະງ່າຍໆເດ້ ວິທີເຮັດນີ້ກະໄດ້ ກ່ອນອື່ນນີ້ກະເກືອ ເກືອໂຮຍ ເກືອນີ້ແລ້ວແຕ່ຄົນມັກເດີ ເກືອນີ້ກະໄດ້ເດີ ມັກເຄັມກະໃສ່ອ່າວຫຼາຍ ມັກຈາງກະໃສ່ອ່າວໜ້ອຍ ແຕ່ວ່າຄັນເຮັດສະຫຼັດນີ້ໃສ່ເຄັມຫຼາຍນີ້ບໍ່ແຊບໂລດໃດ໋ພີ່ນ້ອງ. ນີ້ລະເນາະ ສ່ວນອົງປະກອບກະໄດ້ ມາໃສ່ເກືອແລ້ວກະຊິອັນ ໃສ່ນ້ຳສົ້ມພີ່ນ້ອງ ແລ້ວກະຊິໃສ່ນ້ຳມັນ ນ້ຳມັນນີ້ຂ້ອຍໃສ່ນ້ຳມັນມະກອກເດີ ນ້ຳມັນນີ້ນະ ໂຮຍແບບນີ້ເລີຍ. ນີ້ກະເປັນຖືວ່າອັນສິ້ນສຸດແລ້ວເດ້ ແລ້ວກະເຂົ້າຜັດ ເຂົ້າຜັດນີ້ອາດຈະບໍ່ງາມປານໃດເນາະ ແຕ່ວ່າກະແຊບເດີພີ່ນ້ອງ. ເອົ້າ ບັນດາສະໝຸນຖ້າກິນແລ້ວແມ່ງາ ມາເດີ ມາກິນເຂົ້າທ່ຽງນຳກັນພີ່ນ້ອງ.